ກາບສະບາຍດີ ແລະ ສະຫວັດດີເດີ ໝົດສູ່ຜູ້ສູ່ຄົນເນາະ FC ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ມື້ເຮົາມາແປງວັດເນາະ ເຮົາຊິໄດ້ຍົກຫຼັງວັດໃໝ່ ເຮັດໃໝ່. ຖ້າຜູ້ໃດຈະຊ່ວຍເຫຼືອນຳໃນ ນຳກິນ ນຳນັ້ນກໍຂໍຊ່ວຍເຫຼືອໄດ້ເນາະ ຍ່າເນາະ. ເອົາ ຈະເປັນພອນຂອງຄົນຍາດໂຍມ ທຳບຸນທຳທານໄດ້ເດີ. ມື້ນີ້ມື້ວັນທີ 1 ເດືອນ 2 ປີ 2026 ເດີ ພີ່ນ້ອງເດີ. ຢູ່ບ້ານນາພັງໂຄກ ເຮົາຈະໄດ້ຍົກຍ້າຍ ເຮົາຈະໄດ້ເຮັດວັດໃໝ່ ຍົກໃຫ້ສູງບໍ່ຍ່າ? ສູງ 2 ແມັດ ສູງ 2 ແມັດເນາະ. ຖ້າຜູ້ໃດມີບຸນສັດທາຢາກຊ່ວຍເຫຼືອເປັນນ້ຳເປັນໃນກໍຊ່ວຍໄດ້ເນາະ. ສາທຸ. ກັບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ. ມື້ນີ້ເຮົາກໍມາແປງວັດເນາະ ເພິ່ນຊິໄດ້ຍົກຍ້າຍວັດຢູ່ບ້ານນາພັງໂຄກ. ມື້ນີ້ເປັນມື້ວັນທີ 1 ເດືອນ 2 ປີ 2026 ເນາະ ພີ່ນ້ອງເນາະ. ຖ້າຜູ້ໃດຢາກເຮັດບຸນກິນ ເຮັດບຸນເຮັດນຳເນາະ ຢາກຊ່ວຍເຫຼືອກິນນ້ຳກິນໃນ ກໍຊ່ວຍໄດ້ເດີພີ່ນ້ອງເດີນະ. ຢ່າວັດອົງໃດຍ່າໃດເນາະ ຢາກຊ່ວຍວັດບ້ານນາພັງໂຄກເນາະ. ມື້ນີ້ເປັນມື້ທີ່ວ່າເຮົາໄດ້ຍົກຍ້າຍເຄື່ອງອອກມາແຕ່ວັດ ຊິເອົາວັດນີ້ ເອົາພະນີ້ລົງຕະລາງເນາະ ເອົາພະນີ້ລົງຕະລາງ ແລ້ວກະໝົດບ້ານນີ້ແຫຼະ ວິດວຽກຊ່ອຍເນາະ. ແຕ່ວ່າເພິ່ນຈະໄດ້ຍົກໃໝ່ ຍົກວັດນີ້ໃຫ້ສູງປະມານ 2 ແມັດ. ຕອນນີ້ຫັ້ນປະມານແມັດປາຍ ຄວາມສູງຂອງວັດຕອນນີ້ຫັ້ນ ເພິ່ນຢາກໄດ້ສູງອີກເນາະ ເພິ່ນໃຫ້ຍົກ ງົບເກັບກັນເນາະ. ຖ້າຜູ້ໃດຢາກຊ່ວຍເຫຼືອ ຢາກເຮັດບຸນເຮັດທານ ຊື້ກິນ ຊື້ນ້ຳຊື້ໃນ ກໍຊ່ວຍໄດ້ເດີພີ່ນ້ອງເດີ. ໄປເບິ່ງນຳກັນເດີພີ່ນ້ອງ. ເອົາຂຶ້ນເບິ່ງໜຶ່ງກ່ອນ ເອົາຂຶ້ນເບິ່ງໜຶ່ງກ່ອນ ເອົາຂຶ້ນ ເອົາໄປອີກແມ່ ຍົກຂຶ້ນ ມາຊ່ອຍກັນທາງນີ້ ເອົາຂຶ້ນເບິ່ງອີກເນາະ ຢ່າອອກໄປເດີ ມັນຍາວແທ້ ກາດພີ້ລະເປັນຫຍັງ ກາດນີ້ລະ ກາດພຸ້ນເລີຍນີ້ ໄມ້ກໍເອົານ້ອຍຕາຍແທ້ ໂອ້ຍ ໄມ້ມັນໃຫຍ່ໆ ມັນຫັກແລ້ວນະ ໄມ້ຊ່ຳນີ້ເລີຍ ຈັກວ່າຊິຫັກບໍ່ແວວ ເອົາ ເອົາເລີຍນີ້ ເລີຍ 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 ຂຶ້ນໄປ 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 ເອົາເຂົ້າຈ່ອໆ ເດີ ເອົາເລີຍ ໂອເຄ ບາດນີ້ ນີ້ ນາຄຸ້ມຄອງ ຜູ້ນຳພາປະຊາຊົນບ້ານນາພັງໂຄກເຮັດ ເຫັນເພິ່ນນີ້ແຫຼະ. ຢ່າລືມກົດໄລກົດແຊເດີ ເອົາບຸນເອົາຄຸນນຳກັນເນາະ. ຖ້າບໍ່ໄດ້ລືມກົດໄລກົດແຊ ຂໍໃຫ້ຮັ່ງໃຫ້ມີລ່ຳລວຍເດີ ທຳບຸນທຳທານນຳກັນເນາະ. ຍົກວັດຍົກວາ ຖ້າບໍ່ໄດ້ກົດໄລກົດແຊ ຂໍໃຫ້ລ່ຳລວຍ ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ໝັ້ນຍືນ. ໂອ້ຍ ເຂົ້າອີກ ເຂົ້າອີກ. ເອີຍ ກັບສ່ຽວ ໄອ້ດອນຂຽວກັບສ່ຽວນີ້ ສ່ຽວຕົວນັ້ນ ສ່ຽວຕົວນີ້ ໄອ້ດອນຂຽວ ໄປທາງລັດ ໄປທາງລັດ ຕິດກິໂລຄືເກົ່າ ຕິດກິໂລຄືເກົ່າ ຕິດກິໂລຄືເກົ່າ. ມື້ນັ້ນກໍເຄີຍຂັບລົດໃໝ່ ຂັບລົດໃໝ່ແຖວພູໂກລົງມາຄືເກົ່າເນາະ. ເຈັດຜົມບໍ່ມີ ເຮັດນຳກັບລົດໃໝ່ ວ່າເຮັດແລ້ວວ່າ ມັນໄປວ່າແຕ່ໄປຮອດພາບລົດຂຽວ ມັນບໍ່ຈັກວ່າ. ຢ່າລືມຝາກກົດໄລກົດແຊເດີ ເອົາບຸນນຳຄຸນນຳກັນເນາະ. ມື້ນີ້ເພິ່ນໄດ້ຍົກຍ້າຍວັດພະເນາະ. ຖ້າບໍ່ໄດ້ກົດໄລກົດແຊ ກໍໃຫ້ຮັ່ງໃຫ້ມີ ລ່ຳລວຍ ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ. ນີ້ຄືຜູ້ນຳພາເດີ ເຂົາເທເພິ່ນເນາະ ເທນຳພາປະຊາຊົນ ຫາມວັດ ຫາມພະ ຢູ່ວັດບ້ານນາພັງໂຄກ. ໜຶ່ງ ສອງ ສາມ ເອີ ຕີນ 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 ເອົາ ເອົາ ເດີນທົ່ວອອກ ເອົາ ເອົາ ນີ້ຄືຕາເທບເປັນຜູ້ນຳພາເນາະ. ໄປເດີ ໄປເດີ ໄປວ່າເດີ ຈັບລົງໄດ້ ເປັນຫຍັງດອກ ບໍ່ ຄັນຈະເອົາໄມ້ເປັນໂຕນີ້ໄປໃສ່ ໃຜມາຈັບມັນຢືນໆ ຍັນໆ ແລ້ວ ມັນຊິມາໄປນີ້ ເອົາ ເອົາ ໄປ. ອັນນີ້ເພິ່ນກໍໄດ້ນຳພາປະຊາຊົນ ຫາມພະລົງມາຈາກວັດເນາະ ທຳບຸນທຳທານນຳກັນເດີ ຖ້າເພິ່ນໄດ້ກົດໄລກົດແຊ ຂໍໃຫ້ລ່ຳໃຫ້ລວຍ ຮັ່ງມີ ຮັ່ງມີເດີ ສຸຂະພາບເຂັ້ມແຂງ ເຂັ້ມແຂງ. ຢ່າລືມຝາກກົດໄລກົດແຊໄປນຳ. ນີ້ຄືຫົວໜ້ານຳພາເນາະ. ມັນຊ້ານະ ບໍ່ໄດ້ໄມ້ກັດເອົາໄດ້ບາດນີ້ ເອົາປ່ຽນເດີຊັ້ນ ປ່ຽນເອົາໄມ້ຕົວ ໃຫ້ມັນຮອດພີ້ກໍບໍ່ໄດ້ຂາຍ ມີແຕ່ຖອນອອກ. ມານີ້ແລ້ວນີ້ ມານີ້ແລ້ວນີ້. ນີ້ຄັນແມ່ນກໍ່ສ້າງກໍຖືກະບານໄດ້. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີ ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຖ້າບໍ່ໄດ້ກົດໄລຈະແລແລ້ວ ໃຫ້ເບິດ ຂໍໃຫ້ສຸຂະພາບເຂັ້ມແຂງ ຍາມຍືນຍືນ ພີ່ນ້ອງເດີ. ໄປຕົວນີ້ໃຫ້ໄດ້ຈັບນຳກັນຫຼາຍຄົນໂລດ ໄມ້ຈັບໂລດ ທັງລຸ່ມ ມານີ້ນີ້ ໄມ້ ບ້ຽນໂລດ ຕົວນີ້ກໍບ້ຽນອອກພຸ້ນໂລດ. ມາ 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 ໜຶ່ງ ສອງ ສາມ ຢຸດ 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 ທາງນີ້ກໍຄືຫາມໄປເລີຍຢູ່ໃດ ບໍ່ ເອົາຊຸດ ຫາມໄປເລີຍ ໄປ ມັນຈໍໂພດ ເອົາລະຖ່າຍກໍເວົ້ານຳແມ່ ໂອ້ຍ ພີ່ນ້ອງເອີຍ. ຢ່າລືມເດີພີ່ນ້ອງເດີ ຕອນນີ້ຢ່າລືມກົດໄລກົດແຊຕິດຕາມໄປນຳເນາະ. ຕອນນີ້ເພິ່ນກໍໄດ້ຍົກຍ້າຍພະລົງມາແຕ່ວັດ ມື້ນີ້ມື້ວັນທີ 1 ເດີ ເດືອນ 2 ປີ 2026 ພີ່ນ້ອງ. ຖ້າບໍ່ໄດ້ກົດໄລກົດແຊ ຂໍໃຫ້ມັ່ງໃຫ້ມີລ່ຳລວຍເດີພີ່ນ້ອງ. ເອົາ ເບິ່ງນຳກັນພີ່ນ້ອງ. ນີ້ເພິ່ນກຳລັງຍົກຍ້າຍໝົດບ້ານພັງໂຄກ ນຳພາໂດຍເຖົ້າເທເພິ່ນເນາະ ຜູ້ຫົວໜ້ານຳພາຂອງບ້ານ. ນີ້ຫົວໜ້ານຳພາປະຊາຊົນບ້ານພັງໂຄກ. ຕອນນີ້ເພິ່ນກຳລັງຊູແຊວນຳວ່າຊິລົງແນວໃດ ວິທີໃດ. ໄປ າຍດີ ແລະ ສະຫວັດດີເດີພີ່ນ້ອງເນາະ. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີ. ຕອນນີ້ເຮົາກຳລັງຍົກຍ້າຍພະລົງມາແຕ່ວັດເນາະ. ຖ້າຜູ້ໃດກົດໄລກົດແຊແລ້ວ ຂໍໃຫ້ຮັ່ງໃຫ້ມີ ສຸຂະພາບເຂັ້ມແຂງ ເຂັ້ມແຂງເນາະ. ຖ້າຜູ້ໃດກົດໄລກົດແຊ ຂໍໃຫ້ຮັ່ງໃຫ້ມີເດີ ສຸຂະພາບເຂັ້ມແຂງ. ຢ່າລືມກົດໄລກົດແຊຕິດຕາມໄປນຳພີ່ນ້ອງ. ອັນນີ້ເພິ່ນກໍໄດ້ລົງນ້ຳວັດ ພະລົງມາແຕ່ວັດເນາະ. ມາເບິ່ງນຳກັນ ມາເບິ່ງນຳກັນພີ່ນ້ອງ. ໝົດບ້ານນາພັງໂຄກເຮົາເນາະ. ເພິ່ນຊິໄດ້ຍົກວັດໃໝ່. ຜູ້ໃດມີທຶນສັດທາຢາກຊ່ວຍເຫຼືອກໍມາຊ່ວຍໄດ້. ລົງໄປນຳ ລົງໄປນຳ. ໂອ້ຍ ບໍ່ຫັກດອກ ບໍ່ຫັກດອກ. ໂອ້ຍ ທັງພີ້ກໍຄຶ່ງ ເອົາ ໄປ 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 ຢຸດ ຢຸດ ລົງມານຳໄມ້ຫັ້ນ ເອົາໄປເດີ ປ່ອຍລົງເລີຍໄມ້ຫັ້ນ ປ່ອຍ ປ່ອຍ ປ່ອຍເດີ. ຢ່າລືມກົດໄລກົດແຊຕິດຕາມໄປນຳເດີ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ຕອນນີ້ເພິ່ນກຳລັງໄດ້ເອົາພະລົງມາແຕ່ວັດແລ້ວເນາະ ໝົດບ້ານພັງໂຄກເນາະ. ພະໃຫຍ່ເນາະ ຢ່າລືມຝາກກົດໄລກົດແຊໄປນຳພີ່ນ້ອງ ເອົາບຸນນຳກັນເດີ. ພາດ້ວຍກາເຟເນາະ. ກຳລັງເນາະ ເພິ່ນກໍກຳລັງຍ້າຍ ເພິ່ນກໍກຳລັງຍົກຍ້າຍ ເພິ່ນກໍກຳລັງໄດ້ເພິ່ນຍົກຍ້າຍ. ໄມ້ຫັກໝົດແລ້ວນີ້. ຢ່າລືມຝາກກົດໄລກົດແຊເດີ. ບໍ່ໄດ້ ຂ້ອຍຫາກຳນົດເຂົ້າມາ. ກໍສະຫວັດດີອີກເທື່ອໜຶ່ງນະພີ່ນ້ອງເນາະ. ຕອນນີ້ເຮົາກໍໄດ້ເອົາລົງພະຢູ່ລຽບຮ້ອຍເນາະ ລົງຢູ່ຕາລາງລຽບຮ້ອຍແລ້ວເນາະ ເພາະວ່າເພິ່ນກໍໄດ້ຍ້າຍ ເພິ່ນເອົາພະລົງລຽບຮ້ອຍແລ້ວພີ່ນ້ອງ. ຕອນນີ້ເຮົາມາຮອດ ພະກໍມາຮອດກັບຕາລາງລຽບຮ້ອຍແລ້ວເນາະ. ມ່ວງ ໃຜຢາກມາທຳບຸນທຳທານກໍທຳໄດ້ເດີພີ່ນ້ອງບ້ານເຮົາເນາະ. ອື່ນກໍຢ່າລືມກົດໄລກົດແຊເນາະ ຕາມ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ຕອນນີ້ກໍໄດ້ລົງມາຮຽບຮ້ອຍ ຮອດຕາລາງແລ້ວເນາະ ໄວ້ກົກມ່ວງ ວ່າເພິ່ນຈະໄດ້ກິກຂຶ້ນວັດເຮົາເນາະ ສາລາ ວ່າຕອນນີ້ມັນຕ່ຳໂພດ ເຮົາຈະໄດ້ສູງ ພີ່ນ້ອງເອີຍ. ນີ້ເດີ ຢ່າລືມກົດໄລກົດແຊພີ່ນ້ອງ ພີ່ນ້ອງ.